ສະບາຍດີ ແລະ ສະຫວັດດີ, ຍິນດີຕ້ອນຮັບເຂົ້າສູ່ຊ່ອງບຸນເທມພາແຊບເນາະທຸກຄົນເນາະ. ມື້ນີ້ເຮົາກໍຊິພາທຸກຄົນຂຶ້ນເຂົາເນາະທຸກຄົນເນາະ, ຂຶ້ນເຂົາໄດ ແລ້ວກໍໄປຫາໜໍ່ໄມ້ທຸກຄົນ, ໄປຫາໜໍ່ໄມ້ເຂົາ. ໄປກັນເລີຍເນາະທຸກຄົນເນາະ. ດຽວເຮົາຊິຖ່າຍໃຫ້ທຸກຄົນໄດ້ເບິ່ງວ່າຕາມທາງມັນຊິລຳບາກສ່ຳໃດເນາະ, ການໄປການຂຶ້ນ. ເດີນທາງ ເດີນທາງຂຶ້ນເຂົາ. ໂຄດໂຫດເລີຍທຸກຄົນເອີຍ, ທາງຂຶ້ນເຂົາເນາະ ສັ່ນຢ່າງສັ່ນເລີຍທຸກຄົນ, ລົດເລີຍເນາະ ເລກສອງເນາະ ບໍ່ຢາກຂຶ້ນທຸກຄົນ, ຜູ້ດຽວແລ້ວນີ້. ໄປເນາະທຸກຄົນ. ທາງຄືຊິອຳພຸ ເປັນສາຍຢາງຂອງເຮົາເນາະທຸກຄົນເນາະ. ເຮົາຂຶ້ນກ່ອນໝູ່ທຸກຄົນ. ທາງຂຶ້ນໂຄດໂຫດ. ທຸກຄົນ ທາງຂຶ້ນ. ເນາະ ມາແລ້ວທຸກຄົນ. ທາງຂຶ້ນ ໄປເລີຍ ໄປເລີຍ. ໂອ້ ທຸກຄົນ ໄປເບິ່ງທາງຂຶ້ນ ກ້ອນຂີ້ຫີນກະລຸກກຸກກິບ ໂອ້ ສຸດຍອດເລີຍທຸກຄົນເດ້. ເຮົາກະຊິບໍ່ຖ່າຍໃຫ້ທຸກຄົນເບິ່ງນະທຸກຄົນເນາະ ຖ່າຍບໍ່ໄດ້ທຸກຄົນເດ້ ທາງມັນລຳບາກເກີນ. ຂຶ້ນມາແລ້ວ. ທາງຂຶ້ນລຳບາກຄືບໍ່ລຳບາກ. ຂອງແທ້ບໍ່ ຂອງແທ້ ຂອງແທ້ທຸກຄົນເອີຍ. ນັກໜ່ວງທຸກຄົນເອີຍ. ທາງລົງທຸກຄົນ. ລົມທຸກຄົນເອີຍ. ເບິ່ງທາງລົງກ່ອນເດ້. ໂຫດຢ່າງໂຫດທຸກຄົນເອີຍ. ມັນບໍ່ຫຼາຍ. ເຮີ້ຍ ທຸກຄົນ ມາຮອດຂະໜຳເປັນທີ່ຮຽບຮ້ອຍເນາະ. ດຽວຈະພາທຸກຄົນຊົມໜອງສະເນາະທຸກຄົນເນາະ. ໜອງສະ ໜອງສະຢູ່ກາງເຂົາທຸກຄົນນີ້ເນາະ. ດຽວເອົາແບບມຸມໂດຣນເນາະທຸກຄົນເນາະ. ມຸມໂດຣນເລີຍທຸກຄົນນີ້. ເອົາແບບມຸມໂດຣນເນາະ. ເອົາທຸກຄົນ ຈະ ບັນຍາກາດທຸກຄົນເອີຍ ຮ້ອນແດດ. ບັນຍາກາດທຸກຄົນເອີຍ ເບິ່ງ ໜອງສະທຸກຄົນເນາະ. ເບິ່ງທະເລທຸກຄົນເອີຍ ທາງພຸ້ນທະເລທຸກຄົນເອີຍ. ບັນຍາກາດດີຂະໜາດເນາະ. ໃຫ້ພາລຽບທີ່ໜອງສະເນາະທຸກຄົນເນາະ. ບັນຍາກາດຊົດເຊີຍທຸກຄົນເອີຍ. ໂອ້ ບ້ານອັນນີ້ໂອ້. ບັນຍາກາດ ບັນຍາກາດ. ກາງສວນທຸລຽນທຸກຄົນ. ບັນຍາກາດຕອນທ່ຽງໆ ທຸກຄົນເອີຍ ຫຼັງພູເນາະ ຫຼັງພູເຂົາ. ບິ່ງແຮວກ່ອນບໍ່ບາດນີ້ ຫຼືວ່າ ແລ້ວແຕ່ໝູ່. ເອີ ທຸກຄົນເອີຍ ລົງໄປຢາມໜໍ່ໄມ້ ໜໍ່ໄມ້ເຂົາ ລົງໄປເອົາໜໍ່ໄມ້ເຂົາເນາະທຸກຄົນເນາະ. ໂອ້ ມັນຕົ້ນສະຕໍກະດົກປູດຢູ່ທຸກຄົນ. ໄປຮອດໃສບໍ່ ຮອດຕົ້ນສະຕໍເຊົ້າກ່ອນບໍ່ມີບໍ່? ບັນຍາກາດຕອນທ່ຽງໆ ທຸກຄົນ 12 ໂມງ. ເອີ ໝູ່ທັງຫຼາຍນອນເວັນໂຕລະ. ຮະ? ຈຳທີ່ໄດ້ຕອກອອກແລ້ວເອົາຕົວນີ້ ອັນນີ້ນະ ບໍ່ແມ່ນວ່າມັນຫັກ ຄາຢູ່ໃນເລີຍ. ແມ່ນບໍ່? ເຮົາຕັ້ງໃນເທິງພຸ້ນເດ້. ຄືຢູ່ບ້ານເດ້ ເພິ່ນໄປປຸກຫຼັງຄາເປັນອັນຕີເນາະ. ເອີ ດຽວລູກໃຫຍ່ແລ້ວ ລຳບາກ. ລຳບາກຈັ່ງໃດ ໄດ້ກິນໝໍນະ. ເອີ ກະຂີ້ດານແນ່ລະ ຕ່ອຍຕິດບໍ່? ກໍບໍ່ໄດ້ລະ ໃຫຍ່ຂະໜາດລະ ມັນລົງເມັດວ່າ. ບັນຍາກາດປ່າທຸເລນທຸກຄົນເອີຍ ໂຫ ປ່າທຸເລນກະ ໃນຂອງພະດາມ ການລົງນີ້ຫາຍໃຈຮ້ອນແທ້. ເອີ ເດືອນໜຶ່ງ 50,000 ທຸກຄົນເອີຍ ເຂົາຈ້າງເຮັດນີ້. ໃຜຕ້ອງການແຊັດບໍ່? ບໍ່ ໃຜຕ້ອງການບໍ່ໄດ້ນີ້ ເຈົ້າຂອງເຂົານີ້. ເດືອນໜຶ່ງ 50,000 ກີບທຸກຄົນເອີຍ ບໍ່ແມ່ນ 50,000 ບາດເນາະ. ເອີ ໃຫ້ໄປຊີ້ອັນຫຍັງໃຫ້ທຸກຄົນໄດ້ເບິ່ງເນາະ ເດືອນໜຶ່ງ 50,000. ດຽວໄປລຸ້ນນຳກັນຕອນຮອດປ່າໜໍ່ໄມ້ເນາະທຸກຄົນເນາະ. ໄປທຸກຄົນ ເຮົາປ່າ ໄປທາງໃດ ໃຫ້ພາໄປນະ ໃຫ້ໄປຕັດນະ ໄປຕັດນະ ຢູ່ມັນບໍ່ມານະເຮີ້ຍ. ໄດ້ ຮູ້ຈັກຕົ້ນໄມ້ບໍ່? ຈະໄດ້ຍ່າງໄປຍ່າງໄປແລ້ວກາກຂີ້ເລກບໍ່ເປັນເດ້. ປ່າດົງດິບທຸກຄົນເອີຍ. ໜ້າລະດູດໝູ່ບ້ານນີ້. ໄດ້ ຫຶ? ໄດ້ ໄກ່ນີ້ມື້ເຊົ້ານີ້ ໄກ່ນະ. ມະນຸດປ່າຫວາຍທຸກຄົນໂຫ. ແຕ່ວ່າບໍ່ຢາກທຸກຄົນ ຫວາຍມັນຂົມ ໄດ້ກິນໜໍ່ໄມ້. ຄັນຜູ້ໃດຕ້ອງການຕິດຕໍ່ມາເດີນີ້. ຫວາຍບໍ່? ຫວາຍຍອດໃຫຍ່ທຸກຄົນເດ້ ໂຫ ຍອດບັກໃຫຍ່ໂຫ ຊ່ຳຂາ ຊ່ຳຂານີ້. ໂອ້ ທາງໄປເລີຍ ໂອ້ຍ ທາງໄປນີ້ ປ່າຫວາຍບໍ່? ນ້ຳຫວາຍເກາະຫຸກເລີຍເນາະ ບັດນີ້. ເປັນຫຍັງຄວັດແທ້ນີ້? ແລ່ນໄດ້ຄວັດໜ່ວຍເນາະ. ເອົາລະວະ ຮະ? ວ່າຖ້າສອງຍອດນັ້ນກໍເພີລະ ສອງຍອດນັ້ນກໍເພີລະມຶງນີ້. ເອີ ທຸກຄົນ ໜໍ່ໄມ້ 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 ນີ້ໜໍ່ໄມ້ທຸກຄົນ ນີ້ ໄປຫຼາຍແລ້ວ. ຮະ? ບໍ່ໄດ້ຈະປັນໃຜ. ນີ້ໜໍ່ໄມ້ທຸກຄົນ ທຸກຄົນເອີຍ ໂອ້ ໜໍ່ໄມ້ກໍຍາກຢູ່ທຸກຄົນເອີຍ ທຳມະຊາດມັນຊິນັ້ນລະ ຫຼາຍຢູ່. ຜູ້ໃດຢາກຊິແຕກມາເດີ. ໂອ້ ໜໍ່ໄມ້ ເຫັນບໍ່ທຸກຄົນ? ອັນນີ້ຄືໜໍ່ໄມ້ເນາະທຸກຄົນເນາະ ໜໍ່ໄມ້ເຂົາເນາະ. ນີ້ເນາະທຸກຄົນ ໜໍ່ໄມ້ ຊອກມາຈະມີເນາະທຸກຄົນເນາະ. ບໍ່ເອົາຫຼາຍດອກ ເອົາປະມານ 10 ຍອດກໍພໍກິນແລ້ວ. ຫຼາຍກິນໝົດບໍ່? ເອົາໄປຫຼາຍກິນບໍ່ເບິດທຸກຄົນເອີຍ. ໂອ້ ເນາະ ເອົາໜໍ່ໄມ້ກ່ອນ ເອົາໜໍ່ໄມ້ກ່ອນ ລອດເຂົ້າຕະປູລະສິບຫ້າພຸ້ນ. ດຽວເອົາໜໍ່ໄມ້ກ່ອນເນາະທຸກຄົນເນາະ ດຽວພາອົດນຳແນວອື່ນເນາະ. ເອົາໜໍ່ໄມ້ກໍໄດ້ເນາະ. ໄປທຸກຄົນເອີຍ ເລາະຫາໜໍ່ໄມ້ ໜໍ່ໄມ້. ເຮີ້ຍ ບໍ່ເຫັນເດ້. ກໍໜໍ່ໄມ້ຫຼາຍຢູ່ທຸກຄົນ ແຕ່ວ່າບໍ່ອອກແຖວນີ້. ໂອ້ ກຳລັງເປັນບຳແຖວນີ້. ນີ້ເນາະທຸກຄົນ ໜໍ່ໄມ້ສອງໜໍ່ເນາະ. ເປັນໜ້າດິນຢູ່ທຸກຄົນເອີຍ. ຍ້ອນນີ້ເດີ. ໜໍ່ໄມ້. ຮຽບຮ້ອຍ. ໄປທີ່ໄປ. ໂອ້ ຟາດເກືອບກະລຸມເຈົ້າຂອງນະ. ພົກໄດ້ໃຈຂະໜາດທຸກຄົນເອີຍ. ບໍ່ຈ້າງລົດນັ້ນ ໄຖນາມາໄຖໃຫ້ມັນເປັນທາງໄປນີ້. ຮະ? ຕົ້ນເຕີຍທຸກຄົນເອີຍນີ້ ເຕີຍທີ່ວ່າບ້ານເຮົາເຂົາສານນັ້ນ ສານນະທຸກຄົນເນາະ ໃບຢ່າງໃຫຍ່ເລີຍທຸກຄົນ. ກ້ວຍທຸກຄົນເອີຍ ເຮົາກໍຕົ້ມແລ້ວ. ໂອ້ ບໍ່ຕ້ອງກ້ວຍແຮ່ນີ້ແພະທຸກຄົນ ກ້ວຍປ່າ ກ້ວຍເຖື່ອນເນາະ. ທຸກຄົນເອີຍ ໜໍ່ໄມ້ໂຫ ຕົວໃດ ທຸກຄົນ ໂອ້ຍ ຍອດໃຫຍ່. ຊອມເອົາໄປເປັນທຸກຄົນ ມັນຈະໄດ້ຫຼາຍ ຫຼາຍທຸກຄົນ ທຸກຄົນ. ມາເນາະທຸກຄົນເນາະ. ຮະ? ຫ້ອຍມາລະ ຫ້ອຍມາ ຫ້ອຍທີ່ບໍ່ມານະ. ໝູໂຕດຽວຕິແທມ. ເຕັມຄາລາເບວທຸກຄົນເອີຍ ກໍນີ້ ໄດ້ຫຼາຍຍອດເລີຍນະທຸກຄົນເນາະ. ດຽວໄປເອົາໜໍ່ໄມ້ໃຫ້ມັນພໍ. ກຳລັງອອກກໍມີທຸກຄົນ ຍອດມັນປະລຸປະລຸຢູ່ ເຫັນບໍ່ທຸກຄົນ? ຢ່າງຫຼາຍເລີຍ. ດຽວເອົາໜໍ່ໄມ້ກ່ອນທຸກຄົນເດີ. ເລີຍທຸກຄົນເອີຍ ໝານໜໍ່ໄມ້ເດ້ທຸກຄົນ ບໍ່ແມ່ນໝານໝູໝານຫຍັງເດ້. ໜໍ່ໄມ້ເຂົາ ມາເດີ ຜູ້ໃດຕ້ອງການໜໍ່ໄມ້ເຂົາ ກະພາຍເຕັມແຮງແລ້ວລະ ຜູ້ໃດຂຶ້ນມາກະ. ດຽວເອົາໜໍ່ໄມ້ກ່ອນທຸກຄົນເດີ. ຍອດຢ່າງໃຫຍ່ເລີຍທຸກຄົນເອີຍນີ້. ທຳມະຊາດ. ໂອ້ ແປກກະແຫຼມຢູ່ ມັນເປັນຕານັ້ນມາເທື່ອ ແທະເດີວະ ໂຕກໍບໍ່ເຫັນມັນຂຶ້ນມາແທ້ນີ້. ແຕ່ເມົາໜໍ່ໄມ້ ກູບໍ່ໄດ້ເບິ່ງຮອຍມັນ. ເອະ ຍອດນະຄືບໍ່ເອົາ ຮະ ກໍຄົນຕຳມາ. ເອີ ເອົາ. ຍອດພຸ້ນນະທຸກຄົນນະ ນີ້ນະ ຍອດນີ້. ເຕັມຄາລາເບວທຸກຄົນເອີຍ ໜໍ່ໄມ້. ໂອ້ ເຮແອເພິ່ນກະ ເມື່ອຍຫຼາຍ. ສະຫຼຸບໜໍ່ໄມ້ໃຫ້ທຸກຄົນເບິ່ງເດີທຸກຄົນເນາະ. ໜໍ່ໄມ້ເຕັມຖົງເລີຍທຸກຄົນເອີຍ. ຍອດບັກໃຫຍ່ບັກໃຫຍ່. ກໍສຳລັບຄລິບຫາໜໍ່ໄມ້ກໍຊິມີປະມານນີ້ທຸກຄົນເນາະ. ພໍແລ້ວເຮົາກໍນີ້ ກໍຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຄລິບຕໍ່ໆໄປເນາະ. ກໍບໍ່ມີຫຍັງຫຼາຍ ສະບາຍດີ.